ດີເນາະ, ມື້ນີ້ຈະມາແນະນຳກ່ຽວກັບເວັບສ່ຽງລົງທຶນເນາະ. ມັນເປັນລັກສະນະການຂຸດບິດຄອຍເນາະ, ແຕ່ວ່າມັນຈະມີຫຼາຍໆສະກຸນໃຫ້ເຮົາຂຸດເລີຍ. ເວລາມັນນີ້ເຮົາກໍສາມາດເລືອກໄດ້ເນາະ, ແຕ່ສ່ວນຫຼາຍຂ້າພະເຈົ້າຈະລົງໂຕນີ້ ເພາະວ່າໂຕນີ້ແມ່ນຄົນຕ່າງປະເທດທີ່ເຂົາແນະນຳຂ້າພະເຈົ້າວ່າໂຕນີ້ມັນລົງໄດ້ໄວກວ່າຊັ້ນ. ຂຸດໄດ້ໄວກວ່າຫັ້ນ. ແຕ່ວ່າຈະໄປເບິ່ງໜ້າທຳອິດມາກ່ອນເນາະ. ເວລາທີ່ເຮົາເຂົ້າມາປຸບ ເຮົາເຂົ້າມາປຸບ ມັນຈະມາໜ້ານີ້ເນາະ. ແລ້ວເຮົາຈະມາເບິ່ງເຫັນເວລາທີ່ເວັບນີ້ເປີດ ເປີດໄດ້ປີກວ່າແລ້ວ ຫຼືວ່າເກືອບປີແລ້ວກໍວ່າໄດ້ເນາະ. ແລ້ວສະມາຊິກທັງໝົດຄືແສນກວ່າຄົນເນາະ. ແລ້ວຄົນທີ່ລົງທຶນໄປແມ່ນ 800,000 ເນາະ US ເນາະ. ແລ້ວສະເລ່ຍລົງເປັນລາຍວັນມີເທົ່ານີ້ເນາະ. ແລ້ວນີ້ຄືຂ້າພະເຈົ້າເນາະ ຄືກຳໄລເນາະ, ກຳໄລກຳລັງແລ່ນຂອງຂ້າພະເຈົ້າ. ແລ້ວມາຮອດນີ້ ຖ້າເວລາທີ່ເຮົາຢາກຝາກເຂົ້າເນາະ, ເຮົາຢາກຝາກນີ້ຄືເຮົາເລືອກນີ້ເລີຍ. ແຕ່ຂ້າພະເຈົ້າ ສ່ວນຫຼາຍຂ້າພະເຈົ້າລົງດອກຄອຍ. ແລ້ວຕົວຢ່າງຂ້າພະເຈົ້າລົງໃນລັກສະນະທີ່ເປັນດອກຄອຍເນາະ, ເຮົາກໍຄລິກໄປທີ່ນີ້ເລີຍນະ. ແລ້ວເຮົາຕ້ອງການວ່າຈະລົງເທົ່າໃດ, ຕົວຢ່າງລົງທີ່ 1000 ດອກຄອຍເນາະ, ມິນິມັມຢູ່ເທົ່ານີ້. ເຮົາກໍຄລິກໄປທີ່ deposit ເລີຍ, ແລ້ວ deposit ແລ້ວມັນຈະອອກຈັ່ງໃດອອກມາເນາະ. ລໍແປັບດຽວເນາະ. ບໍ່ຢາກນານເນາະ, ເຮົາໄປຈຳນວນອື່ນ, ຕົວຢ່າງວ່າໃສ່ເປັນ 10,000 ດອກຊັ້ນຊະ. ຖອຍເນາະ, refresh ມັນກ່ອນ ແລ້ວຈຶ່ງເຂົ້າໃໝ່ ເພາະວ່າເນັດຊ້າ. ເວລາທີ່ໄດ້ຈັ່ງຊີ້ເນາະ, ຕົວຢ່າງເອົາເປັນ 10,000 ດອກ ປັບ. ແລ້ວເນາະ ອອກຈັ່ງຊີ້ ເຮົາກໍ copy ກະເປົານີ້ໄປເລີຍ. ຕົວຢ່າງຂ້າພະເຈົ້າໄປນີ້ນະ, ຕົວຢ່າງຊື່ໆໄດ໋ນີ້ນະ. ແລ້ວປ້ອນເລກກະເປົາໄວ້ນີ້ເນາະ, ແລ້ວໄປເບິ່ງ ກວດເບິ່ງວ່າເລກກະເປົາຂອງເຮົາມັນຖືກກັນບໍ່. ໂຕນີ້ສະແດງວ່າມັນບໍ່ຖືກ ເພາະວ່າຄອມພິວເຕີຂອງຂ້າພະເຈົ້າມັນຖືກແຮັກແລ້ວ. ແລ້ວທຸກຄົນເວລາທີ່ປ້ອນນີ້ນະ ຕ້ອງກວດກາໃຫ້ດີ. ແລ້ວຖ້າເຮົາຢ້ານທີ່ເຂົາແຮັກ ເຮົາກໍ copy ເອົາສິ່ງໃດສິ່ງໜຶ່ງທີ່ຄືຕົວນີ້ເນາະ, ຄືຕົວນີ້ copy ເອົາທັງໝົດຕົວຈ້ຳນີ້ໄປ ເຮົາຈຶ່ງລຶບອອກ. ແລ້ວໄປຮອດນີ້ ເຮົາກໍມາ paste ນີ້ ຕ່າງຕົວເມື່ອກີ້ ແລ້ວຈຶ່ງລຶບຕົວໝາຍຈ້ຳຈຸດນີ້ອອກ. ແຕ່ສຳລັບຄອມຂ້າພະເຈົ້າເດີ ຄອມແຕ່ລະໜ່ວຍຈະຕ່າງກັນ. ແລ້ວຄ່າທຳນຽມຢູ່ທີ່ 5 ເນາະ, ຢູ່ນີ້ ຢູ່ໃນ BX ແລ້ວເຮົາຕ້ອງໄປໃຫ້ມັນຕົງໆຕົວນີ້, ເຮົາຕ້ອງໄປໃຫ້ມັນຕົງຕົວນີ້ ມັນຈຶ່ງເຂົ້າກະເປົາເນາະ. ເພາະວ່າຂ້າພະເຈົ້າກໍເຄີຍມີບັນຫາເລື່ອງທີ່ວ່າ ຝາກໄປແລ້ວກໍມັນບໍ່ເຂົ້າ ຍ້ອນວ່າເຮົາໄປ ເວລາທີ່ເຮົາຄລິກທີ່ deposit ນີ້ແມ່ນ 10,000 ດອກຄອຍ, ແຕ່ວ່າເວລາເຮົາມາປ້ອນນີ້ກໍ 10,000 ດອກຄອຍນີ້ຈະບໍ່ໄດ້ເນາະ. ເພາະວ່າເວລາທີ່ໄປເຖິງເວັບກະເປົາຕົວນີ້ນະ ມັນບໍ່ເຖິງແລ້ວນະ, ແລ້ວຈະບໍ່ໂຊ, ເຂົາຈະບໍ່ເອົາເຂົ້າໃນບັນຊີເຮົາ. ເຮົາຕ້ອງເອົາເປັນ 10,000 ກັບ 5 ເນາະ, ເພື່ອຕັດຕົວນີ້ 10,000 ກັບ 5 ນີ້ ເຮົາຈະໄດ້ຮັບຢູ່ທີ່ 10,000 ເລີຍ, ໃຫ້ມັນພໍດີພໍກັນກັບຕົວນີ້ເນາະ. ເວັບອື່ນໆກໍຄືກັນ, ເຮົາຕ້ອງໄດ້ເຮັດຈັ່ງຊີ້ ໃຫ້ຕົວທີ່ເຮົາໄດ້ຮັບນະ total receive ຄືຕົວທີ່ເຮົາໄດ້ຮັບນະ ໃຫ້ມັນເທົ່າກັນກັບຕົວນີ້. ແລ້ວກໍບໍ່ຮອດຊົ່ວໂມງນີ້ແຫຼະ ມັນກໍເຂົ້າມາປຸບແລ້ວ, ເຂົ້າມາເຖິງເວັບລົງທຶນນີ້ລະ. ແລ້ວຫຼັງຈາກນັ້ນເນາະ ຖ້າເວລາທີ່ເຂົ້າມາແລ້ວ ເຮົາມາເບິ່ງຍອດຕົວນີ້ ມັນຈະເຫັນຢູ່ພີ້ເນາະ, ມັນຈະເຫັນຢູ່ພີ້. ແລ້ວເວລາທີ່ເຮົາເຂົ້າມາທີ່ mining ເນາະ, ເຮົາເຂົ້າມາທີ່ buy ນີ້ກ່ອນ, ເຮົາເຂົ້າມາທີ່ buy ແລ້ວກໍເຮົາຈະຄລິກມາທີ່ນີ້ເນາະ, ທຳອິດທີ່ເຮົາສະໝັກມາ ເຮົາຍັງບໍ່ທັນຝາກກໍຄືກັນ ເຮົາມາຄລິກທີ່ນີ້ ແລ້ວເຮົາກໍເລືອກມານີ້ ກໍໄດ້ຄືກັນນະ ເພາະວ່າເວລາທີ່ເຮົາລົງມາ ມັນຈະມີຢູ່ທີ່ເທົ່າໃດ ປະມານໜຶ່ງ ຫຼື 80 ນັ້ນນະ. ແລ້ວເວລາທີ່ ສ່ວນຂ້າພະເຈົ້າ ເວລາມາ buy power ນະ ເຮົາກໍຄລິກມາທີ່ script ເນາະ script ເຮົາກໍເລືອກວ່າເຮົາໄດ້ຝາກຕົວໃດເຂົ້າມາ ເລືອກຕົວນີ້. ຂ້າພະເຈົ້າມີດອກຢູ່ນີ້ ຕົວຢ່າງຂ້າພະເຈົ້າຈະໃສ່ທັງໝົດ ເລືອກດອກວ່າເຮົາຝາກດອກເຂົ້າມາ. ຕົວນີ້ກໍຄືກັນ ຕົວນີ້ກໍຄືກັນ ແຕ່ຂ້າພະເຈົ້າຈະຫຼິ້ນຕົວນີ້ ເພາະວ່າຄົນຕ່າງປະເທດເຂົາວ່າຕົວນີ້ມັນໄດ້ໄວກວ່າຫັ້ນ ແຕ່ຕົວນີ້ເຮົາລົງແລ້ວ ແລ້ວຈະໄດ້ໄປຕະຫຼອດເນາະ ບໍ່ວ່າມື້ໃດເຂົາປິດ ຫຼື ອັນນັ້ນກໍເຮົາກໍບໍ່ຮູ້ ແຕ່ວ່າກໍລົງໄປເລື້ອຍໆ. ຂ້າພະເຈົ້າຢູ່ໄດ້ 1.6% ຕໍ່ມື້ນະ ແລ້ວຄລິກເອົາທັງໝົດເລີຍ ຫຼືວ່າເຮົາຈະຂຽນກໍໄດ້ ນີ້ ຈຳນວນດອກຄືຕົວນີ້ ແລ້ວເອົາຕົວຖ້ວນຊະ ແລ້ວຂ້າພະເຈົ້າໄດ້ເທົ່ານີ້ power ໄດ້ເທົ່ານີ້. ເວລາທີ່ເຮົາປ້ອນນີ້ໃຫ້ເຖິງ 40 ຂຶ້ນໄປເດີ ຕົວນີ້ເຖິງ 40 ຂຶ້ນໄປ ຈຶ່ງສາມາດທີ່ໝູນໄດ້ ຫຼືວ່າຈຶ່ງຈະຊື້ໄດ້ແຮງຄູນເນາະ. ເວລາທີ່ເຮົາປ້ອນໝົດລະ ເຮົາກໍຄລິກໄປທີ່ນີ້ ຄລິກໄປທີ່ buy the power ເນາະ buy the power ຄລິກເຂົ້າໄປ ສຳເລັດເນາະ ສຳເລັດ buy the power ສຳເລັດຮຽບຮ້ອຍ. ນີ້ ຕອນນີ້ໝົດລະແມ່ນບໍ່? buy ໄປ ເຮົາໄປເບິ່ງປະຫວັດນະ. ນີ້ປະຫວັດ ນີ້ຄືປະຫວັດທີ່ຂ້າພະເຈົ້າໄດ້ຝາກເຂົ້າແຕ່ລະຄັ້ງ. ແລ້ວກໍອັນນີ້ເຮົາໄປເບິ່ງໂຕທີ່ buy power buy power ຂ້າພະເຈົ້າຈະໄປໃນແພັກເກດ buy ແຕ່ລະຄັ້ງນີ້ ມື້ກີ້ນີ້ buy ເນາະ ໄດ້ກຳໄລມາກໍຊື້ຕໍ່ ໄດ້ກຳໄລມາກໍຊື້ຕໍ່ ລົງຕໍ່ໄປຕະຫຼອດ. ຕອນນີ້ຈົນກວ່າຂ້າພະເຈົ້າໄດ້ມື້ໜຶ່ງນີ້ກໍໄດ້ຫຼາຍຢູ່ເນາະ ເກືອບຢູ່ 3 ໂດລາຕໍ່ມື້ເນາະ ສະແດງວ່າເດືອນໜຶ່ງໄດ້ຢູ່ປະມານ 90 ເນາະ ທີ່ 90 ໂດລາ ຫຼຽນໂດລາ. ແຕ່ຂ້າພະເຈົ້າວ່າສ່ຽງເອົາເລີຍ ສ່ຽງເອົາເປັນເອົາຕາຍເລີຍ ກໍລົງທັງໝົດໃສ່ ກໍມີແຕ່ໝູນໆ ປະມານ 3 ເດືອນ 4 ເດືອນ ແລ້ວຈຶ່ງຈົ່ງເບິ່ງເປັນຈັ່ງໃດ. ຖ້າໃຜຢ້ານກໍໄດ້ກຳໄລມາກໍຖອນເລີຍ ຮອດ 1000 ກໍຖອນໄດ້ ບໍ່ມີຄ່າທຳນຽມຫຍັງເລີຍເດີ. ສຳລັບດອກຄອຍເນາະ ເພາະວ່າຂ້າພະເຈົ້າຈະລົງຕາມດອກຄອຍທີ່ຄົນຕ່າງປະເທດເຂົາບອກວ່າລົງໂຕນັ້ນມັນໄດ້ຫຼາຍກວ່າຫັ້ນນະ ໄດ້ໄວເນາະ. ອັນນີ້ຄືຄຳແນະນຳຄ່າວໆ ແລ້ວຄົນທີ່ຢ້ານຄວາມສ່ຽງກໍທີ່ໃຫ້ພິຈາລະນາໄປກ່ອນ. ຄົນທີ່ວ່າສ່ຽງໄດ້ເທົ່າໃດກໍສ່ຽງເທົ່ານັ້ນ ບໍ່ຈຳເປັນທີ່ເອົາເປັນເອົາຕາຍໄປອີກເນາະ ເພາະວ່າທຸກຢ່າງໃນທຸກການລົງທຶນມັນຕ້ອງມີຄວາມສ່ຽງຢູ່ແລ້ວ. ແຕ່ວ່າໂຕນີ້ນະ ເຂົາກໍຫຼິ້ນມານານແລ້ວເນາະ. ຖ້າເຮົາຮູ້ຫຼິ້ນຈົນກວ່າໄດ້ເທົ່ານີ້ນະ ເຮົາລົງທີ່ 100 ຫຼຽນ ຕອນນີ້ ໂອ້ ໄດ້ເປັນແສນຫຼຽນແລ້ວບໍ? ເກືອບແສນເນາະ ເປັນໝື່ນຫຼຽນ ຫຼືວ່າເປັນພັນຫຼຽນຕໍ່ມື້ ຫຼື 100 ຫຼຽນຕໍ່ມື້ ຖ້າໝູນຄືຂ້າພະເຈົ້ານີ້ໄດ໋ເນາະ. ຖ້າຍັງຢູ່ອີກ 1 ປີຕື່ມນະ ຂ້າພະເຈົ້າຄິດວ່າມູນລະຄ່າຂອງຂ້າພະເຈົ້າຈະເພີ່ມຂຶ້ນ, ແຕ່ວ່າຖ້າຫາຍໄປກໍ ຂ້າພະເຈົ້າກໍບໍ່ເສຍດາຍ ເພາະວ່າຂ້າພະເຈົ້າວ່າລອງສ່ຽງໄປເລີຍ. ເພາະວ່າໂຕນີ້ມັນລັກສະນະເວບໂຄດເນາະ, ແຕ່ວ່າເວບໂຄດນີ້ມັນຈະໝັ້ນຄົງ. ແຕ່ໂຕນີ້ຂ້າພະເຈົ້າກໍບໍ່ສາມາດກາຣັນຕີໄດ້ວ່າມັນເປັນເວບໂຄດເນາະ. ເວບໂຄດນັ້ນມັນມີຫຼາຍເນາະ, ຂ້າພະເຈົ້າກໍຈະແນະນຳໃຫ້ອີກ. ເວບໂຄດນີ້ມັນຄ່ອນຂ້າງໝັ້ນຄົງ, ຢູ່ຮອດ 10 ປີ 20 ປີກໍມີເນາະ. ຕາມທີ່ຫຼາຍໂຕທີ່ຂ້າພະເຈົ້າຕິດຕາມເຂົ້າມາ ຕິດຕາມໄດ້ມານານແລ້ວ 5-6 ປີນີ້ກໍຍັງຈ່າຍເໝືອນເດີມເລີຍ. ພວກເວບໂຄດ ເວບໂຄດນີ້ຈະໄດ້ຢູ່ທີ່ 1% ສູງສຸດກໍ 1% ແຕ່ອັນນີ້ໜຶ່ງຈຸດປາຍເປີເຊັນຂຶ້ນໄປ ເຮົາກໍສາມາດກາຣັນຕີບໍ່ໄດ້. ແຕ່ວ່າເວບໂຄດແທ້ໆນີ້ມັນໝັ້ນຄົງ, ແຕ່ພວກທີ່ໃຫ້ເປີເຊັນຫຼາຍ ຫຼາຍໆແບບນີ້ໄປນີ້ ມັນອາດຈະ ຂຸດເຄິ່ງໜຶ່ງ ແລ້ວກໍເຄິ່ງໜຶ່ງເຂົາຈະທຳແບບເຄືອຂ່າຍຂອງເຂົາ. ມີແຕ່ແນະນຳໃຫ້ເທົ່ານີ້ແຫຼະ. ໃຜກ້າສ່ຽງກໍໃຫ້ສ່ຽງໄປພ້ອມກັນເນາະ, ບໍ່ກ້າສ່ຽງກໍສະໝັກເອົາໄວ້ ແລ້ວກໍເອົາຂອງຟຣີໄປກ່ອນເນາະ. ເວລາທີ່ເຮົາສະໝັກເຂົ້າມານະ, ເຮົາສະໝັກເຂົ້າມາ ມັນຈະມີຂອງຟຣີເນາະ, ຈະມີຕົວຟຣີໃຫ້ເຮົາເລືອກນະ, ແລ້ວເຮົາຕ້ອງມາເລືອກທີ່ນີ້ເນາະ, ແລ້ວເຮົາລາກຕົວນີ້ນະ, ນີ້ ເຮົາຕ້ອງດຶງຕົວນີ້ໃຫ້ມັນຈຳເນາະ. ເຮົາຕ້ອງດຶງອັນນີ້ນະ, ດຶງຕົວນີ້ໃຫ້ມັນຈຳເລີຍ ເພື່ອໃຫ້ມັນຈຶ່ງຂູດເນາະ. ຖ້າເຮົາດຶງບໍ່ຈຳ ມັນກໍບໍ່ເຮັດວຽກໃຫ້ເຮົາຄືກັນເນາະ. ມີແຕ່ເທົ່ານີ້ເນາະ. ໂຊກດີໃຫ້ລ່ຳລວຍເດີທຸກຄົນ.